ດຣ. Asghar Garfein ນັກຊ່ຽວຊານດ້ານຫົວໃຈ ວັດແທກຄວາມດັນເລືອດຈາກແຂນທັງສອງຂ້າງຂອງຄົນເຈັບ. ການເຮັດແນວນັ້ນແມ່ນໄດ້ຊ່ອຍຊີວິດຄົນເຈັບຜູ້ໜຶ່ງຂອງທ່ານໄວ້ໄດ້. ຂ້າພະເຈົ້າເຫັນວ່າແຂນຂ້າງໜຶ່ງມີຄວາມດັນເລືອດຕ່ຳຫຼາຍ, ສ່ວນຢູ່ແຂນອີກຂ້າງໜຶ່ງສຳຜັດທຳມະດາ, ແລະ ສະພາບອັນນີ້ແມ່ນໄດ້ຊ່ວຍພາໃຫ້ຂ້າພະເຈົ້າວິນິດໄສໄດ້ວ່າມັນອາດມີສະພາບທີ່ເປັນອັນຕະລາຍເຖິງຊີວິດ. ວິທີການຂອງ ດຣ. Garfein ເຮັດເປັນປະຈຳ ໄດ້ຮັບການຢືນຢັນໂດຍການສຶກສາຄົ້ນຄວ້າໃໝ່ທີ່ສະແດງໃຫ້ເຫັນວ່າ ຕົວເລກທີ່ແຕກຕ່າງກັນທີ່ສະແດງໃຫ້ເຫັນຢູ່ແຂນກ້ຳຂວາ ແລະ ຊ້າຍ ອາດເປັນສັນຍາເຕືອນໃຫ້ຮູ້ກ່ຽວກັບການເປັນໂລກຫົວໃຈ ຫຼື ການມີບັນຫາທາງດ້ານເສັ້ນເລືອດກໍເປັນໄດ້. ຖ້າຕົວເລກຂອງຄວາມດັນສອງອັນແຕກຕ່າງກັນ 15 ຂີດ ຫຼື ຫຼາຍກວ່ານັ້ນ, ມັນສາມາດສໍ້ສະແດງວ່າເສັ້ນເລືອດແດງຢູ່ຂາຕີບເຂົ້າ, ການໄຫຼວຽນຂອງເລືອດໄປລ້ຽງສະໝອງຫຼຸດລົງ, ເປັນໂລກຫົວໃຈ ແລະ ມີຄວາມສ່ຽງເຖິງ 70% ທີ່ອາດພາໃຫ້ເສຍຊີວິດຍ້ອນໂລກຫົວໃຈວາຍ ຫຼື ສະໂຕຣກ. ຖ້າຫາກມີການກວດພົບວ່າເປັນໂລກຫົວໃຈ ຫຼື ເປັນພະຍາດໃນເສັ້ນເລືອດທີ່ຢູ່ໃນຂັ້ນຕົ້ນໆ, ການປ່ຽນຄວາມປະພຶດທີ່ພາໃຫ້ເກີດຄວາມສ່ຽງ ຫຼື ການກິນຢາລົດໄຂມັນໃນເລືອດ ສາມາດຊ່ອຍໃຫ້ຫຼຸດອັດຕາເສຍຊີວິດລົງໄດ້. ທ່ານຢາກຈະຊອກຫາປະເດັນທີ່ພາໃຫ້ມີຄວາມສ່ຽງທີ່ກ່ຽວກັບພວກພະຍາດນີ້ ເຊັ່ນ ຄວາມດັນເລືອດສູງ ຫຼື ການສູບຢາ ຫຼື ໄຂມັນໃນເລືອດສູງ ແລະ ຈາກນັ້ນກໍປິ່ນປົວມັນຢ່າງເອົາຈິງເອົາຈັງ. ມີແພດຊ່ຽວຊານດ້ານຫົວໃຈຫຼາຍຄົນທີ່ກວດເບິ່ງຄວາມດັນຂອງເລືອດຢູ່ທັງສອງແຂນຢ່າງເປັນປະຈຳ, ແຕ່ວ່າການກວດແບບນີ້ບໍ່ຄ່ອຍເຮັດກັນໃນການໄປກວດສຸຂະພາບແບບປະຈຳນຳທ່ານໝໍນັ້ນ. ການສຶກສາຄົ້ນຄວ້ານີ້ໄດ້ຢືນຢັນວ່າ ການກວດຄວາມດັນເລືອດທີ່ສະແດງໃຫ້ເຫັນຕົວເລກສອງອັນແຕກຕ່າງກັນ ອາດເປັນການເຕືອນໃຫ້ເຫັນເຖິງບັນຫາກ່ຽວກັບຫຼອດເລືອດທີ່ມີຢູ່ໃນຮ່າງກາຍຂອງຄົນຜູ້ໜຶ່ງ, ຊຶ່ງວ່າຖ້າເຮົາບໍ່ຮູ້ກໍເບິ່ງຄືວ່າແຂງແຮງດີ. ສິ່ງທີ່ຕ້ອງການກໍຄືວ່າໃຊ້ເວລາປະມານ 1 ນາທີເທົ່ານັ້ນ ແລະ ເຮົາກໍຈະຮູ້ໄດ້ໂລດວ່າມີສິ່ງໃດສິ່ງໜຶ່ງທີ່ວ່າສ່ວນຫຼາຍຈະຊີ້ສະແດງໃຫ້ເຫັນແທ້ໆວ່າຄົນເຈັບຜູ້ນີ້ເລີ່ມເປັນພະຍາດຫົວໃຈແລ້ວ. ການສຶກສາຄົ້ນຄວ້ານີ້ຖືກພິມເຜີຍແຜ່ຢູ່ໃນວາລະສານການແພດອັງກິດ The Lancet. ວັນນະສອນ ແກ້ວດາຣາ VOA.